ຈຸ່ມໝໍ້ນ້ອຍຮ້ານນີ້ນະແຊບໆ ຈຸເຈົ້າ ທັງແຈ່ວ ທັງນ້ຳຊຸບ ປາດ ໂຄດຖືກໃຈເລີຍ. ສະບາຍດີ ມື້ນີ້ປູປຽວພາແຊບຊິພາມາກິນຈຸ່ມໝໍ້ນ້ອຍ. ມື້ນີ້ຂ້ອຍຄິດຢາກກິນຈຸ່ມ ແຕ່ວ່າຂີ້ຄ້ານເຮັດເອງ ກໍເລີຍຄືວ່າ ໂອ້ ໄປກິນຈຸ່ມໝໍ້ນ້ອຍດີກວ່າ. ມື້ນີ້ຈຸຂ້ອຍກໍພາກັນມາເຈັດແປດຄົນ. ບອກເລີຍຮ້ານນີ້ນະ ນ້ຳຊຸບເພິ່ນນະໂຄດເດັດແຮງ ບໍ່ເຄັມແລ້ວກໍບໍ່ຈາງ ພໍດີແບບມັນອອກມາກົມກ່ອມພໍດີເລີຍ. ພວກຂ້ອຍມາເຈັດແປດຄົນນະ ເວົ້າສຽງດຽວກັນເລີຍວ່ານ້ຳຊຸບນະແຊບແຮງ ແລະອາຫານຂອງເພິ່ນກໍສົດໃໝ່ທຸກມື້ເດີ. ແລະບໍ່ແມ່ນແຕ່ນ້ຳຊຸບໄດ້ແຊບນະທຸກຄົນ ແຈ່ວຂອງເພິ່ນກໍແຊບໆ. ມື້ທີ່ຂ້ອຍໄປຫັ້ນນະທຸກຄົນ ແຈ່ວຂອງເພິ່ນມີຫົກແຈ່ວພຸ້ນໃດ໋. ແລະມີເລື່ອງຊິມາບອກ ແມ່ຄ້າຮ້ານນີ້ນະງາມໆ ຈຸເຈົ້າເຄີຍເຫັນແລ້ວຫວາ? ແລະນ້ຳຊຸບຂອງເພິ່ນຫັ້ນນະ ມີຮອດແປດນ້ຳຊຸບໃຫ້ເຮົາເລືອກພຸ້ນນະທຸກຄົນ. ນ້ຳຊຸບຂອງເພິ່ນນີ້ແຊບທຸກນ້ຳຊຸບເລີຍ. ລາຄານ້ຳຊຸບນະກໍລາຄາສ່ຳນີ້ເລີຍເດີຈຸເຈົ້າ. ແຖມຮ້ານເພິ່ນຍັງເປັນບຸບເຟແຈ່ວອີກ. ຄ່າແຈ່ວຈ່າຍແຕ່ 5,000 ກີບ ກິນໄດ້ທຸກແຈ່ວເລີຍທຸກຄົນ. ລະຮູ້ບໍ່ ມີຫົກແຈ່ວນະ ຂ້ອຍຕັກມາເບິດທັງຫົກແຈ່ວເລີຍ ມາຊີມເບິ່ງວ່າມີໂຕໃດແຊບແດ່. ແຈ່ວຂອງເພິ່ນແຕ່ລະອັນເພິ່ນຈະຕິດຊື່ໄວ້ໃຫ້ຈັ່ງຊີ້ເລີຍ ຜູ້ໃດມັກແຈ່ວໃດກໍຕັກເອົາເລີຍ. ມື້ນີ້ເຈ້ເປົ້າຂອງຂ້ອຍກໍຈັດໄປຫົກແຈ່ວຄືກັນ. ເຫັນວ່າບຸບເຟແຈ່ວ 5,000 ກີບໜຶ່ງກໍຕັກແທ້ຕັກວ່າ. ສຳລັບເຄື່ອງປຸງ ເກືອ ແປ້ງນົວ ອີ່ຫຍັງກໍມີໃຫ້ຄົບ. ແຕ່ພວກຂ້ອຍໄປຫົກເຈັດຄົນນະ ຈະບໍ່ໄດ້ປຸງນ້ຳຊຸບເລີຍ ເພາະວ່າມັນແຊບກົມກ່ອມແຮງ. ໄປບາງໝ່ອງນະ ເຮົາຍັງໄດ້ຕື່ມເກືອ ຍັງໄດ້ຕື່ມຫຍັງ ແຕ່ຮ້ານນີ້ນະບໍ່ໄດ້ຕື່ມເລີຍ ແຊບ. ພວກຂ້ອຍມາຫົກເຈັດຄົນນີ້ນະ ກິນຄົບທຸກນ້ຳຊຸບເລີຍ. ນ້ຳຊຸບທີ່ຂ້ອຍເອົາມື້ນີ້ນະ ຄືນ້ຳຊຸບໝາລ່າທາງ ບອກເລີຍວ່າແຊບໆ. ຈັກແຊບບໍ່ແຊບແຫຼະ ເບິ່ງເຈ້ເປົ້ານະ ກິນແທ້ກິນວ່າເບິ່ງແມ. ແລະມາກິນຈຸ່ມໝໍ້ນ້ອຍນີ້ ສິ່ງທີ່ຂ້ອຍຂາດບໍ່ໄດ້ກໍຄືເສັ້ນດຳ ປາດ ໂຄດມັກແຮງ. ແຕ່ກີ້ນະຂ້ອຍບໍ່ກິນເລີຍໄດ໋ເສັ້ນດຳນະ ຖືກເຂົາເຈົ້າຕົວະວ່າເຂົາເຈົ້າເອົາຢາງພາລາມາເຮັດວ່າຊັ້ນ. ຕາຍ ຈະແມ່ນຜີບ້າຜູ້ຕົວະກໍໄດ້ ໃຜຊິເອົາຢາງພາລາມາເຮັດເສັ້ນດຳ. ບັດນີ້ຂ້ອຍຮູ້ວ່າມັນບໍ່ແມ່ນຢາງພາລານະ ຂ້ອຍກິນ ປາດ ໂຄດແຊບເລີຍ ມັກໆ. ກິນໄປກິນມາພໍດີເຫັນກະຈຽບຂອງມັກຂ້ອຍ ຈັດໄປເລີຍໄມ້ໜຶ່ງ. ເວົ້າເລື່ອງກະຈຽບນີ້ ແຕ່ກີ້ກໍບໍ່ມັກຄືກັນ ຮູ້ສຶກມັນເປັນເມືອກໆຫັ້ນນະ ບໍ່ມັກ. ແຕ່ວ່າໄປສຶກສາສັບພະຄຸນມາແລ້ວ ສັບພະຄຸນມັນແບບຫຼາຍແຮງ ກໍເລີຍວ່າກັ້ນໃຈກິນ ກິນໄປກິນມາແລ້ວວ່າມັກເອົາຊື່ໆທຸກຄົນ. ຮູ້ບໍ່ວ່າເມືອກກະຈຽບນະ ມັນດີຕໍ່ກະເພາະລຳໄສ້ເຮົາໃດ໋. ນີ້ເດ້ຈຸເຈົ້າເບິ່ງແມ ເຈ້ເປົ້ານະ ປາດ ຕັກແຈ່ວເພິ່ນມາເຕັມຖ້ວຍເບິ່ງແມ ຫົກແຈ່ວ. ຈ່າຍບຸບເຟແຈ່ວເພິ່ນແຕ່ 5,000 ກີບ ຕັກມາເບິດທັງຫົກ ໂອ້ຍ ງຶດແຮງ. ໄດ້ເຫັນຕັກມາຫຼາຍໆແບບນີ້ນະ ພວກຂ້ອຍກິນເບິດທຸກແຈ່ວເລີຍໃດ໋ ກິນໃຫ້ມັນເບິດເລີຍ ບໍ່ມີເຫຼືອ. ແລະຂອງມັກທີ່ຂາດບໍ່ໄດ້ເວລາມາກິນຈຸ່ມນະ ກໍຄືໝຶກແດງກັບຍໍຂາວ ໂຄດມັກເລີຍຈຸເຈົ້າ. ຮູ້ຢູ່ວ່າມັນບໍ່ດີ ແຕ່ວ່າກໍຮັກກິນ. ແນວມັກເດ້ ສັນຊິເຮັດຈັ່ງໃດເນາະ. ມາໆໆ ດຽວປູປຽວຊິພາມາຊິມນ້ຳແຈ່ວແຕ່ລະແຈ່ວນຳກັນ. ແຈ່ວໂຕນີ້ນະ ບໍ່ຮູ້ວ່າເຂົາເຈົ້າເອີ້ນຫຍັງ ນ້ຳຈິ້ມໄກ່ບໍ ມັນຈະອອກສົ້ມໆ ແບບເຮົາໄປກິນຢູ່ໄທແລ້ວຈະໄດ້ມັກກິນນ້ຳຈິ້ມໂຕນີ້ນະ. ແລະແຈ່ວໂຕທີ່ຂ້ອຍມັກທີ່ສຸດແມ່ນນ້ຳແຈ່ວບັກນັດທຸກຄົນ ປາດ ໂຄດຖືກໃຈ. ບອກເລີຍ ຈ້ຳກັບປານີ້ໂຄດແຊບ. ແລະແຈ່ວສົ້ມນະກໍພໍດີເລີຍ ແບບວ່າບໍ່ສົ້ມເກີນໄປ ບໍ່ຫວານເກີນໄປ ມັນກົມກ່ອມ. ແລະແຈ່ວສຸກີ້ຈີນຢູ່ນີ້ນະກໍແຊບໆໄດ໋ຈຸເຈົ້າ. ສະຫຼຸບແລ້ວແຈ່ວຢູ່ນີ້ນະແຊບທຸກແຈ່ວເລີຍຈຸເຈົ້າ. ໂຕນີ້ເປັນສຸກີ້ຈີນໂຕນີ້ນະ. ມື້ນີ້ນະ ຄວາມວ່າຫິວແຮງນະ ປາດ ກິນເບິດບັກຫຼາຍໆ. ເບິ່ງພວກໝູ່ຂ້ອຍນັ່ງຢູ່ຂ້າງຫຼັງກໍພາກັນຫຍ້ຳບໍ່ຢູ່ບໍ່ເຊົາ. ຄວາມວ່າພາກັນຫິວແຮງນະ ກິນໄປນະ ຈົນວ່າບໍ່ລົມກັນເລີຍ ກິນໃຜກິນມັນ. ກິນແລ້ວລະຈຶ່ງລົມກັນບາດດຽວ. ມີແຕ່ຂ້ອຍກັບເຈ້ເປົ້ານີ້ແຫຼະ ພາກັນກິນແລ້ວກໍຖ່າຍວິດີໂອໃຫ້ກັນຢູ່. ນ້ຳຊຸບຮ້ານເພິ່ນນະມີເຈັດນ້ຳ ມີນ້ຳຊຸບໝາລ່າ, ນ້ຳຊຸບຕົ້ມຍຳ, ນ້ຳຊຸບກະດູກຂາວ, ນ້ຳຊຸບດຳ, ນ້ຳຊຸບເຫັດຫອມ, ນ້ຳຊຸບກະດູກໝູ, ນ້ຳຊຸບໝາລ່າທາງ. ແລະລາຄາຮ້ານເພິ່ນນະ ລາຄາເລີ່ມຕົ້ນ 3,000 ກີບ. ນີ້ເດີ ລາຄາຕາມນີ້ເລີຍ ພາກັນເບິ່ງເອົາເລີຍ. ໃຜທີ່ວ່າຍັງບໍ່ໄດ້ລອງໄປຊີມນະ ລອງໄປຊີມເບິ່ງເດີ ແລ້ວຊິຕິດໃຈ. ຈັກແຊບບໍ່ແຊບແຫຼະຈຸເຈົ້າ. ດຽວໃຫ້ເຈ້ລູກຊີ້ນກາຣັນຕີໃຫ້ເບິ່ງວ່າແຊບຫຼືບໍ່ແຊບ. ແຊບບໍ່ລູກຊີ້ນ? ແຊບບໍ່? ນຳເບີວັນ ແອດຕື້. ຮ້ານນີ້ແມ່ນຕັ້ງຢູ່ບ້ານໂນນຂີ້ເຫຼັກເດີ. ຂີ່ມາແຕ່ທາງເຈົ້າລ້ຽວ ແລະເຫັນສາມແຍກໂນນຂີ້ເຫຼັກ ລ້ຽວຂວາມາ ຂີ່ມາຊື່ໆ ລະຮ້ານເພິ່ນຈະຢູ່ເບື້ອງຊ້າຍນີ້ເລີຍ ໜ້າຮ້ານເພິ່ນນະ. ຮ້ານນີ້ຊື່ວ່າຮ້ານນ້ອນນ້ອຍເດີຈຸເຈົ້າ. ນີ້ໜ້າຮ້ານເພິ່ນເປັນແບບນີ້ເລີຍ. ກິນແລ້ວລະພາກັນໄປກິນເບຍຕໍ່ບັດນີ້ນະ. ເບິ່ງເດີ ຂ້ອຍຊິເປີດສຽງເຂົາເຈົ້າເຕັ້ນໃຫ້ຟັງ. ມ່ວນໆ.